ວັດດີເດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບພໍ້ກັບສາວນາງບ້ານດົງໝາກແງວອີກແລ້ວພໍ່ແມ່ພີ່ນ້ອງ. ໄປທາງໃດມາທາງໃດ ສາວນາງກໍຊິມາຫາແມ່ໃຫຍ່ແອລາວ, ແຕ່ລາວໂຊ ສາວນາງກໍບໍ່ໄດ້ຖ່າຍລາວແຕ່ເຫິງແລ້ວພໍ່ແມ່ພີ່ນ້ອງ. ສາວນາງກໍຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ, ກໍຊິມາຖາມມາໄຖ່ລາວ ຍາຍແອລາວ. ລາວໂຊເປັນເດືອນສອງເດືອນແລ້ວແຫຼະພໍ່ແມ່ພີ່ນ້ອງ. ສາວນາງຫັ້ນ ມັນແຕ່ຊ່ວງພຸ້ນລະມັນຖ່າຍບໍ່ໄດ້ ເພາະວ່າລາວກໍບໍ່ຄ່ອຍສະບາຍ, ສາວນາງກໍເລີຍບໍ່ໄດ້ຖ່າຍ. ນີ້ແຫຼະ ສາວນາງກໍຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າເປັນຈັ່ງໃດ ເພິ່ນດີຂຶ້ນແລ້ວບໍ່ ຫຼືແນວໃດເນາະພໍ່ແມ່ພີ່ນ້ອງ. ສາວນາງກໍໄດ້ ຊັ້ນລະກໍໄປຊົມ ໄປເບິ່ງ ໄປຖາມໄປໄຖ່ນຳກັນເລີຍພໍ່ແມ່ພີ່ນ້ອງ ວ່າເພິ່ນເປັນຈັ່ງໃດມາຈັ່ງໃດເນາະ, ເພິ່ນດີບໍ່ ຫຼືວ່າເປັນຫຍັງ ໂລກຫຍັງ. ສາວນາງກໍບໍ່ຮູ້ລາຍລະອຽດພໍ່ແມ່ພີ່ນ້ອງ. ສາວນາງມາກໍເພາະວ່າຕອນນັ້ນລາວກໍເວົ້າບໍ່ໄດ້. ນີ້ສາວນາງກໍຊິມາຖາມມາໄຖ່ເບິ່ງລາວວ່າເປັນຈັ່ງໃດມາຈັ່ງໃດ, ລາວເວົ້າໄດ້ແລ້ວບໍ່ ຫຼືແນວໃດເນາະ. ຂີ້ຕະໄພ ອ້າວ ເຫັນນັ່ງຢູ່ໃນເຮືອນກົກມົກ. ເຮັດຫຍັງ? ສະບາຍດີແມ່ຕູ້. ສະບາຍດີ. ໂດຍ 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 ສະບາຍດີ. ໂດຍ ໂດຍ. ເປັນແນວໃດບາດນີ້ຫະ? ໄດ້ຍິນເຂົາວ່າເປັນລອຍເປັນເປຍໃຊ່ບໍ່? ເປັນເປຍເປັນລອຍນີ້ແຫຼະ ບໍ່ໄດ້ໄປຊິເດ້. ອ້າວ ຢູ່ແຕ່ໃນເຮືອນນີ້ແຫຼະ. ຕັ້ງແຕ່ໂຊມານີ້ ສາວນາງກໍບໍ່ໄດ້ ອັນນັ້ນ ພໍ່ແມ່ພີ່ນ້ອງບໍ່ໄດ້ຄ່ອຍມາຫາລາວເນາະ, ກໍຫາກໍຊິມາຖາມນຳກັນນີ້ແຫຼະ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ກິນກັບຫຍັງ? ຈັກກິນກັບຫຍັງ ເອົາໃຫ້. ເຈົ້າຂອງບໍ່ມີຫຍັງແຫຼະ ມີຫຍັງຜູ້ດຽວນີ້ຫາ. ຍ່າງຢູ່ໆ ເປັນໄດ ຄືວ່າເຮົາໄດ້ຍິນເຂົາເວົ້າວ່າເຈົ້າເປັນລອຍເປັນຈັງບໍ່? ນີ້ເດ້ ນີ້ເປັນຈັງນີ້ແຫຼະ. ກຳບໍ່ໄດ້ບໍ່ມື? ໄດ້ຢູ່ຫັ້ນແຫຼະ ຫາກບັດເວລາເອົາເຄື່ອງເອົາຜ້າເອົາພັນຜ້າມັນບໍ່ໄດ້ຈັກເມັດເລີຍ. ຄັນກຳແລ້ວໄດ້. ຫາກພັນຜ້າແລ້ວບໍ່ໄດ້. ໂຊກຕົວນີ້ແຫຼະ. ໄມ່ໄປຊິເລີຍ. ເປັນຫຍັງຊະພະຍາດ ເພິ່ນວ່າເປັນຫຍັງຊະ ໄປກວດ? ຈັກແລ້ວ ບໍ່ຮູ້ຈັກນີ້ ຢາກໍດີ ຂ້ອຍບໍ່ຮູ້ຈັກເລີຍ. ໄປກວດບາງຄົນວ່າເປັນຫຍັງ ເປັນກຳມະພາດ. ພັດວ່າໄດ້ຢູ່. ເພາະວ່າແຕ່ເຮັດນີ້ນີ້ມັນບໍ່ໄດ້ນີ້. ມັນນີ້ໄດ້ໝົດ. ກັບແຂ້ງຂານີ້ມັນຍັງບໍ່ໄດ້. ເຮັດນຳຢູ່ບໍ່ໄດ້ ກິນບໍ່ໄດ້. ທຳບໍ່ໄດ້ແລ້ວ ຈຳແຕ່ບ້ານ ບ້ານເມືອງໃຫ້ ບ້ານເມືອງຍືນ. ໄດ້ກິນ ບ້ານເມືອງບໍ່ຍືນກໍບໍ່ໄດ້ກິນ. ມັນໂຕຢູ່ດີດອກ ຢູ່ຊື່ໆຢູ່. ອັນນີ້ແຫຼະມັນໄຄແດ່. ນ້ອງນັ້ນແຮງເດັກ ໄປບໍ່ໄດ້. ໄປບໍ່ໄດ້ຕອນນັ້ນຫະ. ສາວນາງຫາ ໄປສອງສາມເດືອນນີ້ ສອງເດືອນນີ້ໄດ໋. ເຈົ້າໄປນຳໝູ່ນຳຄູ່ແດ່. ຍ່າງໄປໄດ້ແດ່ດຽວນີ້ຫະ. ຍ່າງໄປໄດ້ແດ່. ໄປບໍ່ໄດ້ແລ້ວ ໄປຍ່າງວ່າຢາກຍ່າງ ຢາກເອີຍ ປາກແທ້ໆ ປາກນີ້ມັນຍັງບໍ່ໄດ້ທ່ຽງເລີຍ. ເກົ່າເລີຍ ແມ່ນີ້ ຢ້ານຫັ້ນຊານນີ້ ມານີ້ລະແມ່ ແລ້ວລູກບໍ່ມາແລ້ວກໍບໍ່ມີແລ້ວ. ຢູ່ຊື່ໆແລ້ວ. ຂ້ອຍແມ່ນວ່າຢູ່ໄປຕາມເບິ່ງລາປາກນີ້ ບໍ່ໄດ້ຄືເກົ່າເລີຍ. ໄປໝົດ. ພະຍາດເຂົາເວົ້າວ່າເປັນອຳມະພຶກ. ຈັ່ງວ່າ ບັດຄືວ່າມັນຍັງກຳໄດ້ຢູ່ ເຂົາວ່າ ກຳໄດ້ຢູ່ ຫາກແຕ່ເຮົາຖືແລ້ວມັນຖື ສົມມຸດວ່າເຮົາຖືແນວນັ້ນແນວນີ້ ຖືບໍ່ໄດ້ໄດ໋. ແບບຖືບໍ່ໄດ້ ຈັບບໍ່ໄດ້. ແບບມັນບໍ່ແໜ້ນເນາະ. ເຂົາເຈົ້າໃຫ້ ເຮັດໄຮ່ນັ້ນເພິ່ນເອົາຫຍັງ ເງິນບໍ່ມີ. ບັດຜົວຫັ້ນດີກໍບໍ່ຈັກ. ເອົາ ເງິນບໍ່ມີແລ້ວລະ ຢ່າແລ້ວ ຢູ່ຕາມໃຈນີ້ ແບບຫາເຄືອເອັນອ່ອນແລ້ວມາໂພະມາຫົ່ມລອງເບິ່ງ. ຈັ່ງວ່າໃຫ້ໄປຫາ ເຈົ້າຂອງນະບໍ່ໄປ ພຸ້ນ ຫາໜ້າເຂົາພຸ້ນ. ສາວນາງກໍບໍ່ໄດ້ອອກໂຄກກໍບໍ່ ນັ້ນຄືກັນ ເຄືອເອັນອ່ອນກໍຈັກຢູ່ໃສມີ ສາວນາງກໍຍັງບໍ່ຮູ້ຢູ່ພີ້. ຍັງບໍ່ຮູ້ພຸ້ນ ແຕ່ຊິໜ້າເຂົາພຸ້ນ. ໜ້າອັນບ່າວນັ້ນພຸ້ນ. ມັນໄກ. ມີເນາະ ມີ ຫາມັນໄກ. ໄກແລ້ວບໍ່ຮອດ ແລ້ວບໍ່ເຖິງຊິເດ້. ຖືວ່າບັດນີ້ອັນຍ່າງໄປແບບຊ່ຳໃດຊ່ຳໜຶ່ງກໍໄປໄດ້ຢູ່ເນາະ. ໄຄກວ່າຕອນນັ້ນເນາະ. ໄດ້ ຕອນມັນບໍ່ໄດ້ອັນນ້ຳຜັກອັນນີ້ແຫຼະ. ບໍ່ໄດ້ເລີຍໂຕນີ້ຫັ້ນ. ຖືວ່າມືນີ້ມັນຈັບບໍ່ໄດ້ເລີຍເນາະ. ນີ້ກໍໄປບໍ່ຈັບບໍ່ໄດ້ເລີຍນະ. ແຕ່ວ່າບາຍແລ້ວ ບາຍໄດ້ຢູ່ຫະ. ມືຕີນຫັ້ນໄດ້ຢູ່. ແບບວ່າຮູ້ສຶກຢູ່ບໍ່ ແບບມືຫັ້ນ ຫຼືວ່າແບບມັນເປັນແບບມຶນເລີຍ? ບໍ່ ບໍ່ມຶນ. ມັນຈັກປ່ຽງເປັນນັ້ນ ຂ້ອຍກໍບໍ່ເຄີຍເຫັນ ຂ້ອຍຈະຫາເຫັນນີ້ແລ້ວ ຂ້ອຍຍັງເປັນເວົ້າ. ໝູ່ຖາມວ່າເປັນແນວໃດ ແນວນີ້ແລ້ວ. ຕອນຊິເປັນເບື້ອງຕົ້ນຫັ້ນເປັນແນວໃດຊະ? ມັນບໍ່ຈັກເລີຍຕອນນັ້ນ. ບໍ່ຈັກ ບໍ່ຮູ້ເມື່ອເລີຍ. ຕອນຂ້ອຍເປັນນັ້ນ ບໍ່ຈັກຖີບ ບໍ່ຈັກກ້ຳ ບໍ່ຈັກແຈ້ງ ບໍ່ຈັກຄ່ຳ. ໄດ ຂ້ອຍກໍມັນ ຂ້ອຍເປັນນີ້ 3 ເດືອນແລ້ວເດ້ 4 ເດືອນນີ້ແລ້ວ. ເປັນນີ້ ຍັງປູຢານັ້ນ. ກິນຢານັ້ນ. ຢາແລ້ວກໍມັນເງິນແລ້ວກໍແລ້ວແຫຼະ. ແນວນັ້ນໄດ ຢາຫຍັງກິນ? ນີ້ເດ້ ນີ້ ຢານີ້ນະ ຢານີ້ກໍໄປເອົາແຕ່ພຸ້ນ. ຢາຫຍັງອັນນີ້? ຈັກ ຂ້ອຍກໍບໍ່ຈັກ. ເຂົາວ່າດີຫຍັງຊະອັນນີ້ຫະ? ຈັກ ເຂົາວ່າເປ້ຍຮ້ອຍ ເປ້ຍຫຍັງ. ດີເປັນຮ້ອຍເປັນອັນນັ້ນບໍ? ເອົາ ກໍກິນແລ້ວພັດບໍ່ດີ ກໍບໍ່ໄຄ. ໄດ້ຊ່ຳນີ້. ກິນນັ້ນ ນີ້ຍັງໝົດແລ້ວເດ້ຫະ ນີ້ ເອົາເພິ່ນມາພຸ້ນແຫຼະ ເອົາເພິ່ນມາພໍດີ. ກໍວ່າຢາດີເປັນເປ້ຍເປັນຮ້ອຍເນາະ ອັນນີ້ຫະ. ທານແນວໜຶ່ງອະ. ຢາດີເປັນເປ້ຍເປັນຮ້ອຍກໍ ນາງກໍ ດີ ຮັກເມັດສີຂາວຄືກັນເນາະ ແຕ່ຢາຄົນລະຢ່າງເນາະ ເນາະ ຄົນລະສີແພງກັບໂຕນີ້. ນີ້ເປັນເມັດສີຂາວເນາະ. ອັນນີ້ເປັນຢາບຳລຸງຫຼືວ່ານີ້? ຢາບຳລຸງ ນີ້ເປັນຢາພົດ. ໂດຍ ໂດຍ ແລ້ວກິນຢາອັນນີ້ບໍ່ ໃຜຊື້ໃຫ້? ຂອນມັນນີ້ແລ້ວ. ວ່າມັນດີ ດີແບບເປັນເປ້ຍເປັນຮ້ອຍເນາະ. ແລະ ບໍ່ເຫັນດີໃດ ນີ້ຍັງໝົດແລ້ວ ເບິ່ງ ມັນດີ ຄຳເພິ່ນເວົ້າວ່າ ດີເປັນເປ້ຍເປັນຮ້ອຍ. ໄປເອົາ ແລ້ວມັນກໍບໍ່ລົດຈັກດີ້ບໍ່ຊະ ແບບວ່າມັນຊິລົດໄຄແນ່ນະ. ບໍ່ຈັກລົດ ບໍ່ຈັກຫຍັງເລີຍ ໄດ້ຊື່ໆຢູ່. ໄປນຳ ໄປນຳຢູ່ກະ ໄປຢູ່ແນວນີ້ແຫຼະ. ນີ້ເລີຍເວົ້າກໍຢູ່ຊື່ໆຢູ່ ຢູ່ຊື່ໆແລ້ວ. ແບບບໍ່ຮູ້ສຶກ ບັດຮູ້ສຶກຢູ່ເນາະ ບັດບໍ່ຮູ້ວ່າ ເວົ້າບໍ່ຮູ້ ບັດໄຟໄໝ້ ໄຟຫຼົ່ນ ພັດໄໝ້ ພັດຈູດ ບໍ່ໄດ້ ແປະບໍ່ໄດ້ ໃກ້ບໍ່ໄດ້ໄດ໋ ໄຟໄດ໋. ໃກ້ ຮ້ອນຂຶ້ນໂລດ. ແບບຖືກແບບອອກຮ້ອນອອກລົນເນາະ. ຄັນບໍ່ໃກ້ໄຟລະບໍ່ ໄຟທຳມະດາ. ເພິ່ນຊ່າງເປັນແທ້ ຢ່າງວ່າ ລາງຄົນວ່າຜົວຍັງດີ ໃຫ້ຜົວພັດບໍ່ມີເງິນ ອັນນີ້ກໍດີ. ຄັນມີເງິນຢູ່ ໄປປົວມັນ ເພິ່ນມີພຸ້ນ. ທາງນາຄາກໍ 400-500 ແລ້ວມັນເອົາມາຊິເລີຍລູກເອີຍ. ນີ້ກໍລູກໃຫ້ ນັ້ນດຳ 300-400 ນະ. ໄດ້ນະຊ່ຳນັ້ນ ດີແລ້ວ ເຂົາກໍບໍ່ມີ. ລູກກໍດີ. ໂດຍ. ເຂົາຜູ້ດຽວນັ້ນ. ນີ້ນະ ເຮົາຊື້ນະ ເຮົາຊື້ນົມມາໃຫ້ເຈົ້ານີ້. ແພັກໜຶ່ງ ບໍ່ໄດ້ໃຫ້ກິນໃຫ້ມັນມີແຮງ. ກິນນົມ. ກິນຜັກແຫ້ງເດ້. ຊື້ມາໃຫ້ເຈົ້າ ພໍໄດ້ໃຫ້ເຈົ້າດູດກິນ ພໍໃຫ້ມັນນັ້ນ ນ້ຳນົມມັນບຳລຸງຮ່າງກາຍ. ຍັງຢູ່ກິນຕາມສະບາຍດີດອກແຫຼະ. ໃຫ້ມີພຽງຢູ່ຕາມສະບາຍແນ່ເຮັດເອີຍລູກ. ເຮົາກໍເລີຍມາເບິ່ງວ່າໄປແວ່ຫາຍາຍກ່ອນ ວ່າຊື້ນົມໄປໃຫ້ລາວກ່ອນ ໄປຝາກລາວກ່ອນ ວ່າໃຫ້ລາວພໍໄດ້ກິນ. ໃຫ້ ບໍ່ໃຫ້ຕົກວັດບາດຂາດເປັນຫວັງ ຍົກໂທດເອີຍ ໃຫ້ເປັນພໍ່ເປັນແມ່ ເປັນອ້າຍເປັນນ້ອງແລ້ວ ຕໍ່ໄປນີ້ລູກກໍຈັກມັນພໍຊ່ຳໃດ. ເບິ່ງຄວາມເວົ້າກໍບໍ່ໄດ້ເປັນ ບໍ່ໄດ້ຮູ້ແນວເລີຍ. ຄວາມເວົ້າແຕ່ກີ້ມັນງ່າຍ ອັນນີ້ບໍ່ເປັນຫຍັງແລ້ວລູກ. ຂໍໃຫ້ບຸນຄ້ຳນຳຢູ່ເດີລູກ ໃຫ້ບຸນຊ່ວຍບຸນຊູ ໃຫ້ບຸນເຖົ້ານ້ອມຮອດທອດແລ້ວ ໃຫ້ມັນໄດ້ຈອດເດີ ເດີພໍ່ແມ່ເດີ ພໍ່ລູກ. ສາທຸ. ເຮົາກໍບໍ່ມີຫຼາຍ ກໍໄດ້ແຕ່ນົມມາໃຫ້ລາວ ພໍ່ແມ່ພີ່ນ້ອງ. ກະຊາວນາງກະບໍ່ຄ່ອຍໄປຫາເງິນທາງໃດ ມີແຕ່ວຽກແຕ່ງານ ຈັກຊິເຮັດແນວໃດແຫຼະ. ກໍເລີຍຊື້ນົມນີ້ແຫຼະ ວ່າພໍໄດ້ນົມຈັກຊາວຈັກໃດ ພໍໄດ້ໄປໃຫ້ລາວກິນ ພໍ່ແມ່ພີ່ນ້ອງ. ຊາວນາງກໍໄດ້ ກໍຢາກຊ່ອຍສຸດໆແຫຼະ ມັນຫາກເຮັດແນວໃດແຫຼະ ເຮົາກໍມັນບໍ່ມີກຳລັງຊິຊ່ອຍ. ເຮົາກໍໄດ້ ເບິດພື້ນແຕ່ຢາກຊ່ອຍເຈົ້າ ເຮົາກໍໄດ້ ເຮົາເຮັດແນວໃດ. ເງິນຄຳດຽວນີ້ມັນກະຈັກຊິໄປຫາທາງໃດ. ໂອ້ຍ ເງິນກໍບໍ່ໄດ້ໄປຫາ. ແມ່ນ ມີແຕ່ວຽກແຕ່ງານ. ເອົ້າ ເຈົ້າກໍໃຫ້ເຊົາໄວໆເດີ ບັດນີ້ເດີຍາຍເດີ ມາຢ້ຽມມາຢາມຖາມຂ່າວເບິ່ງ ໃຫ້ຢູ່ດີມີແຮງຊະ ເຈົ້າກໍໄດ້ ໃຫ້ຫາຍຊະ ພະຍາດກໍໄດ້ ໃຫ້ຫາຍໄປປີເກົ່າ ຕ້ອນຮັບປີໃໝ່ ມີແຕ່ສິ່ງໃໝ່ໆເດີ ບາດນີ້ຫາ. ສາທຸ. ໂດຍ ໂດຍ ເມືອແລ້ວເດີ ບາດນີ້ເດີ ສະບາຍດີ. ເນາະ ພໍ່ແມ່ພີ່ນ້ອງ ມື້ນີ້ກະຊາວນາງກໍໄດ້ມາຫາແມ່ໃຫຍ່ແອລາວອີກແລ້ວ ວ່າເປັນຈັ່ງໃດມາຈັ່ງໃດ. ຊາວນາງກໍໄດ້ມາຖາມຊີວິດຄອບຄົວລາວ ພໍ່ແມ່ພີ່ນ້ອງ ວ່າອາການລາວໂຊມ ລາວເປັນຈັ່ງໃດມາຈັ່ງໃດເນາະ. ນາງກໍໄດ້ມາຖາມລາວ ກໍວ່າລາວເປັນລອຍເປັນອັນນັ້ນ ແບບວ່າກຳຫຍັງບໍ່ໄດ້ ມືລາວເບື້ອງຂວາ ພໍ່ແມ່ພີ່ນ້ອງ ເບື້ອງຊ້າຍລະກຳໄດ້ ແຕ່ເບື້ອງຂວາກຳບໍ່ໄດ້. ລາວກໍວ່າບໍ່ຮູ້ວ່າເປັນຫຍັງ ວ່າໄປຫາໝໍ ເຂົາກໍວ່າຊິເປັນແບບອຳມະພຶກອຳມະພາດ ພໍ່ແມ່ພີ່ນ້ອງ. ໄດ້ 2 ເດືອນ 3 ເດືອນແລ້ວ ລາວກໍຫາກະຍ່າງໄດ້ນີ້ແຫຼະ ລາວເວົ້າ. ຊາວນາງກະຢ້ຽມຢູ່ຕອນນັ້ນ ຫາກຊາວນາງກະໄປເຫິງແລ້ວ ຊາວນາງມາເທື່ອໜຶ່ງ ພໍ່ແມ່ພີ່ນ້ອງ. ຊາວນາງກະບໍ່ຄ່ອຍມີເວລາເນາະ ກະກາຍໄປກາຍມາ ເພາະວ່າວຽກມັນກະຫຼາຍ ຊາວນາງກະໄດ້ ພໍ່ແມ່ພີ່ນ້ອງ ກະບໍ່ໄດ້ຄ່ອຍມາແວະຫຼິ້ນນຳລາວເນາະ. ມື້ນີ້ຊາວນາງກະເລີຍໄດ້ໂອກາດມາຫາລາວ ມາແວະມາຫຼິ້ນນຳລາວ ພໍ່ແມ່ພີ່ນ້ອງ ເພາະວ່າຊາວນາງກະ ຍາມນີ້ກໍຄືຊາວນາງເວົ້າແຫຼະ ພໍ່ແມ່ພີ່ນ້ອງ ໂອ້ຍ ມີແຕ່ວຽກງານການຫຼາຍຂະໜາດ. ມື້ນີ້ກໍມີປະຊຸມຢູ່ທາງໃນບ້ານເຮົານີ້ແຫຼະ ຫາກຊາວນາງກໍບໍ່ໄດ້ລົງໄປຊ້ຳ. ຊັ້ນສຳລັບຄລິບນີ້ ຊາວນາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ຫຼືວ່າປະເທດໄທເນາະ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງຊາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ຊາວນາງ ໃຫ້ຊາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຊາວນາງກໍຊິລາໄປແລ້ວ ຕົວໃດຊາວນາງເວົ້າຜິດ ຊາວນາງກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ລາໄປແລ້ວເດີ ກາບສະບາຍດີ. ກະລຸນາຂໍຟັງ ບໍ່ຢາກຟັງຊາວນາງເວົ້າກໍຟັງແດ່ເດີ ພໍ່ແມ່ພີ່ນ້ອງ ກໍກົດເບິ່ງໃຫ້ຊາວນາງແດ່ ໃຫ້ກຳລັງໃຈຊາວນາງແດ່ ພໍ່ແມ່ພີ່ນ້ອງ.